ຄະນະສົງ ບ້ານນາເຮັກ ນະຄອນປາກເຊ ແຂວງຈຳປາສັກ ຮ່ວມກັບພ້ອມດ້ວຍເຈົ້າພາບເຈົ້າສັດທາ ຈັດງານຫຼໍ່ພະພຸດທະຮູບໃຫຍ່ ສົມໂພດພະພຸດທະຮູບ ສະຫຼອງສິມ ແລະ ກຸຕິ ພ້ອມທັງເຖລາພິເສກຫົດສົງ ສະຫຼອງພະມະຫາພຸດທະບາດສິງສະຕິ ພະມະຫາປະຣຽນທຳເກົ້າປະໂຫຍກ. ພິທີຈັດຂຶ້ນຢູ່ວັດດັ່ງກ່າວ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມຂອງພະອາຈານໃຫຍ່ ສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນແຂວງ, ພະອາຈານ ອ່ອນແກ້ວ ເດດວໍລະຈັກ ຮອງປະທານອົງການພຸດທະສາສະໜາສຳພັນແຂວງ, ປະທານອົງການພຸດທະສາສະໜາສຳພັນນະຄອນປາກເຊ, ພະອາຈານ ໂສພາ ປັດໂສໂຕ ຮອງປະທານອົງການພຸດທະສາສະໜາສຳພັນແຂວງ, ຫົວໜ້າຫ້ອງການບໍລິຫານງານອົງການພຸດທະສາສະໜາສຳພັນແຂວງ, ພະອາຈານ ມະຫາຄຳພຸດ ແກ້ວວົງຈັນ ເຈົ້າອະທິການວັດນາເຮັກ ນະຄອນປາກເຊ ພ້ອມດ້ວຍພະເຖລານຸເຖລະ. ພາຍນອກມີທ່ານ ສຸກວິໄສ ສີສົມຫວັງ ປະທານຄະນະກຳມະການປົກຄອງນະຄອນປາກເຊ, ທ່ານ ຈຳປາ ໄຊຍະສັກ ປະທານກຸ່ມສີ່ນະຄອນປາກເຊ, ທ່ານ ສາຍວິໄລ ໄຊຍະວົງ ນາຍບ້ານບ້ານນາເຮັກ, ພະອາຈານປູ່ ບຸນໂຮມ ໄຊຍະແສງ ພ້ອມດ້ວຍຍາດພີ່ນ້ອງ, ຍາດໂຍມ, ຕາງໜ້າໃຫ້ຄອບຄົວທ່ານ ສະເຫຼີມໄຊ ກົມມະສິດ ທີ່ເປັນເຈົ້າສັດທາໃນງານບຸນຄັ້ງນີ້, ພ້ອມດ້ວຍອົງການຈັດຕັ້ງເຖົ້າແກ່ແນວໂຮມຍິງຊາຍນ້ອຍໃຫຍ່ພາຍໃນບ້ານ, ສິດສານຸສິດ ແລະ ອອກຕົນຍາດໂຍມເຂົ້າຮ່ວມ. ໃນງານເລີ່ມຕົ້ນດ້ວຍຂະບວນແຫ່ປະກາສະນີຍະບັດພັດຍົດ ພະມະຫາປະຣຽນເກົ້າປະໂຫຍກ ຂອງມະຫາພຸດທະບາດສິງສະຕິ. ຕໍ່ມາ, ພະມະຫາຄຳພຸດ ແກ້ວວົງຈັນ ເຈົ້າອະທິການວັດນາເຮັກ ກໍໄດ້ລາຍງານປະຫວັດຫຍໍ້ຂອງວັດນາເຮັກ ເຊິ່ງຕັ້ງຢູ່ແຄມແມ່ນ້ຳຫ້ວຍຍາງ. ແຕ່ກ່ອນມີຄອບຄົວຍາດໂຍມຊາວບ້ານອາໄສຢູ່ປະມານ 20 ຫຼັງຄາເຮືອນ. ຕໍ່ມາໄດ້ມີການເຕີບໃຫຍ່ຂະຫຍາຍຕົວ. ປັດຈຸບັນມີປະຊາຊົນປະມານ 550 ຫຼັງຄາເຮືອນ, ລວມທັງຄຸ້ມສ້າງທ່ຽງ. ສ່ວນວັດນາເຮັກມີພະສົງສາມະເນນຈຳພັນສາ 20 ອົງ, ມີພະຫ້າອົງ, ສາມະເນນ 15 ອົງ, ແມ່ຂາວຫ້າຕົນ. ນັບແຕ່ປີ 2012 ໄດ້ກໍ່ສ້າງສາພັດທະນາຕ່າງໆ ຄື ຊື້ດິນຂະຫຍາຍວັດດ້ານຫຼັງວັດ 40 ຄູນ 20 ແມັດ ມູນຄ່າ 167 ລ້ານກີບ, ສ້າງຂົວໂຈມຂ້າມຫ້ວຍຍາງ ກວ້າງ 4 ແມັດ, ຍາວ 25 ແມັດ, ມູນຄ່າ 100 ລ້ານກີບ, ສ້າງທາງເບຕົງພາຍໃນວັດ ມູນຄ່າ 70 ລ້ານກີບ, ສ້າງກຸຕິສອງຊັ້ນສຳເລັດປີ 2022 ມູນຄ່າ 900 ລ້ານກີບ, ສ້າງຫ້ອງນ້ຳ 12 ຫ້ອງ ມູນຄ່າ 80 ລ້ານກີບ, ສ້າງກັນເຈື່ອນ ແລະ ຖົມດິນໜ້າວັດແຄມຫ້ວຍຍາງ ຍາວ 50 ແມັດ, ສູງ 4 ແມັດ, ມູນຄ່າ 700 ລ້ານກີບ, ຊ່ວຍສ້າງທາງເບຕົງເຂົ້າບ້ານ 100 ລ້ານກີບ, ຈາກມູນຄ່າລວມ 530 ລ້ານກີບ, ບູລະນະສິມ 689 ລ້ານກີບ. ປະຫວັດໂດຍຫຍໍ້ຂອງພັດທະສິມມາ ຄາດວ່າຄົງມີອາຍຸປະມານ 300 ປີ. ແຕ່ເດີມມຸງດ້ວຍດິນເຄາະ, ຕໍ່ມາມຸງດ້ວຍໄມ້, ຫຼັງຈາກນັ້ນແມ່ນມຸງດ້ວຍສັງກະສີ. ໃນປີ 2022 ເຫັນວ່າພັດທະສິມມາຊຸດໂຊມແຮງ, ຫຼັງຄາຮົ່ວ, ສັງກະສີຂາດ, ລົມພັດສັງກະສີມຸງຫຼັງຄາກະຈັດກະຈາຍ, ຈຶ່ງໄດ້ປຶກສາຫາລືອົງການປົກຄອງບ້ານ ແລະ ເຫັນດີເປັນເອກະພາບໃນການບູລະນະຄືນໃໝ່ໃນປີ 2022 ສຳເລັດໃນປີ 2025 ລວມມູນຄ່າ 689 ລ້ານກີບ, ໂດຍອາໄສສັດທາຍາດໂຍມຈາກພາກສ່ວນຕ່າງໆ ຕາມໄດ້ຕາມມີ, ຕາມກຳລັງສັດທາ, ເຕົ້າລວມເທື່ອລະໜ້ອຍຈຶ່ງສຳເລັດ. ສຳລັບການເທທອງຫຼໍ່ພະໃນຄັ້ງນີ້ ຊື່ວ່າການເທທອງຫຼໍ່ພະເຈົ້າໃຫຍ່ທັນໃຈ ພຸດທະປາລະມີສົມປາດຖະໜາ ເພື່ອເປັນສູນລວມໃຈ, ເປັນທີ່ຂາບໄຫວ້ສັກກາລະບູຊາ, ເປັນມູນມໍລະດົກຂອງຊາດ. ຫຼໍ່ດ້ວຍທອງເຫຼືອງປາງສະມາທິ ຂະໜາດໜ້າກວ້າງ 1.80 ຊັງຕີແມັດ, ສູງ 2.40 ຊັງຕີແມັດ, ຮູບແບບສິລະປະລາວເດີມ, ໂດຍຜ່ານການກວດກາຮູບແບບສິລະປະຈາກພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຢ່າງຖືກຕ້ອງສົມບູນ, ເພື່ອເປັນການລວມພະລັງສັດທາຂອງຊຸມຊົນ, ທັງເປັນການເຊື່ອມໂຍງຄວາມສຳພັນລະຫວ່າງວັດ, ບ້ານ ແລະ ພຸດທະບໍລິສັດທັງຫຼາຍ, ເປັນສັນຍະລັກຂອງການເສຍສະຫຼະ, ການນຳໂລຫະມີຄ່າມາຫຼອມລວມ ປຽບເໝືອນການລະກິເລດ ເພື່ອຖວາຍພຸດທະບູຊາ, ເຮັດໃຫ້ຈິດໃຈສະອາດບໍລິສຸດ. ຈາກນັ້ນກໍມີພິທີໄຫວ້ພະຮັບສິນ, ສູດປະລິຕະມຸງຄຸນ, ຟັງທຳມະເທດສະໜາ ແລະ ອ່ານໃບປາກນາມ ວ່າດ້ວຍການອະນຸມັດພິທີເຖລາພິເສກຫົດສົງພະມະຫາພຸດທະບາດສະຫຼອງ ປ.ໂທ 9. ຕໍ່ມາກໍມີພິທີເຖລາພິເສກຫົດສົງ ແລະ ພິທີເທທອງຫຼໍ່ພະພຸດທະຮູບໃຫຍ່. ຕອນກາງຄືນກໍມີພິທີສົມໂພດພະພຸດທະຮູບຕະຫຼອດຄືນ.